ບ່ອນນັ້ນມັນເປັນບ່ອນລະບາຍ ບ່ອນແຖວພະນະ ແຖວພະນັ້ນເປັນບ່ອນລະບາຍນ້ຳ ມີບ່ອນດຽວ ບ່ອນລະບາຍນ້ຳມີບ່ອນດຽວ ພີ່ນ້ອງ. ອັນນີ້ແຄ່ນ້ຳບໍ່ແຮງນີ້ ຄັນແຮງກວ່ານີ້ແຮງຊິແບບເປັນຄື້ນເລີຍ. ຄິດວ່າຄັນແຮງກວ່ານີ້ມັນຊິບໍ່ເປັນຄື້ນດອກໂຕນີ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນ ສະບາຍດີ ແລະ ສະຫວັດດີ. ມື້ນີ້ມາເບິ່ງນ້ຳ ນ້ຳຂຶ້ນຢູ່ທີ່ເປັນຫ້ວຍເປັນເຊດອກ ທາງລາວເອີ້ນວ່າເຊ ແມ່ນພີ່ນ້ອງ. ນ້ຳມັນຂຶ້ນ ປາໂຕ ເບິ່ງທາງຫຼັງ ນ້ຳເຊຂຶ້ນເຕັມຕາຝັ່ງ ກໍບໍ່ຮູ້ວ່າຊິຖ້ວມບໍ່ ຕາມເບິ່ງກໍຢ້ານຊິຖ້ວມແລ້ວ ແມ່ນພີ່ນ້ອງເອີຍ. ໂອ້ຍ ໂອ້ ເຕັມເລີຍ ເຕັມຢຽດເລີຍ ແມ່ນພີ່ນ້ອງເອີຍ. ຖ້າເບິ່ງທາງໜ້ານີ້ ນີ້ ເບິ່ງທາງນີ້ ກໍຖືວ່າແບບນ້ຳມັນຂຶ້ນສູງ ສູງອີ່ຫຼີ. ກະອັນນີ້ແຄ່ວັນທີ 9 ກໍລະກະດາ ທີ 9 ກໍລະກະດາ ນ້ຳຍັງຂະໜາດນີ້. ຝົນຕົກປະມານ 3-4 ມື້ 5 ມື້ແລ້ວ ຝົນຕົກ 4-5 ມື້ ຕົກຕິດໆກັນ ມັນກໍເລີຍເຮັດໃຫ້ນ້ຳຂຶ້ນ ເພາະວ່າສະພານນີ້ກໍຖືວ່າເປັນສະພານໄມ້ ສະພານເຫຼັກ ສະພານເຫຼັກທີ່ເກົ່າແກ່ທີ່ສຸດນະ ເພາະວ່າມັນກໍອາຍຸໃຊ້ງານກໍດົນພໍສົມຄວນ. ອັນນີ້ຄືຊິບ່ອນແຈ້ງເຕືອນ ອັນແຈ້ງເຕືອນນ້ຳຂຶ້ນສູງແຮງບໍ່ ພໍ່ແມ່ພີ່ນ້ອງເນາະ ຄືຊິແມ່ນເນາະ. ນ້ຳຂຶ້ນສູງແຮງ ເຂົາຊິແຈ້ງເຕືອນ ຫໍຄອຍສູນແຈ້ງເຕືອນ ອັນນັ້ນກໍຊິແມ່ນຕິເນາະ ເພາະນ້ອງກໍບໍ່ຮູ້ ຈັກເທົ່າໃດມັນຈັ່ງຊິແຈ້ງເຕືອນ ຫຼາຍສ່ຳໃດ. ສູງແບບວ່າສູງລິບລິ້ວ ສູງຈົນແບບວ່າຄືຊິແບບຖ້ວມເບິດແຖວນີ້ ມັນຈັ່ງຊິແຈ້ງເຕືອນເນາະ ເຮົາກໍບໍ່ຮູ້ກັນ. FC ເຂົາເຈົ້າກໍບໍ່ຮູ້ຈັກເຮົາດອກ. ເບິ່ງພີ້ ພໍ່ແມ່ພີ່ນ້ອງ ໂອ້ ມັນຄາອັນນີ້ ມັນຄາພວກເສດໄມ້. ນ້ຳນີ້ມັນມາຈາກປູ້ນ ເຊຈຳພອນນີ້ໄກເດ້ ພໍ່ແມ່ພີ່ນ້ອງ. ເຊຈຳພອນນີ້ຖືວ່າແບບສາຍຍາວທີ່ສຸດ. ມັນມາທາງພຸ້ນແຫຼະ ດົງເຫັນກໍແມ່ນ ທາງດົງເຫັນກໍມີເຊຈຳພອນຄືກັນ. ຄັນເຊໂຕໃດສາຍດຽວນະ ເຂົາກໍຊິຂຽນຊື່ເຊຈຳພອນ ໄປທາງດົງເຫັນກໍເຫັນເຊໂຕນີ້ແຫຼະ. ທາງພຸ້ນອາດຈະບໍ່ກວ້າງປານໃດ ແຕ່ທາງນີ້ມັນກໍກວ້າງ ມັນແລ້ວແຕ່ພື້ນທີ່ ຄືແບບນີ້ມັນກວ້າງ ນ້ຳມັນມາຈາກພຸ້ນ ມັນເຊາະມາພີ້ເລີຍນະ. ໂອ້ ຄັກເວີຍຄັນນີ້ ພໍ່ແມ່ພີ່ນ້ອງ ວິບາກນ້ອຍນະ ຄັກໆໆ. ສະພານເຫຼັກ ສ່ວນຫຼາຍມີແຕ່ສະພານເຫຼັກແຫຼະ ຢູ່ປະເທດລາວ ສະພານເກົ່າແກ່ສະໄໝກ່ອນ ເພິ່ນກໍໃຊ້ສະພານແບບນີ້ແຫຼະ. ອັນນີ້ຄືອັນແຈ້ງເຕືອນວ່າຈັກແມັດ ມັນຈັ່ງຊິແຈ້ງເຕືອນ. ຖ້ວມໂຕນີ້ບໍ່ ມັນຈັ່ງແຈ້ງເຕືອນ ຫຼືຈັ່ງໃດກໍບໍ່ຮູ້ຄືກັນ. ອັນນີ້ທາງລົງໃຕ້ພຸ້ນແຫຼະ ກ່ຽວໄປພຸ້ນໄປພີ່ນ້ອງ ຈັກມັນໄປຕົກຢູ່ໃສແຫຼະ ກໍຍັງບໍ່ຮູ້ຄືກັນ. ແລ້ວບັດນີ້ທາງໃຕ້ພຸ້ນກໍນ້ຳຖ້ວມນາໄດ໋ບັດນີ້. ທາງນີ້ຊິຖ້ວມ ຊິຖ້ວມນາເບິດ ນາເຂົາເຈົ້າມັນຊິຖ້ວມ. ສ່ວນຫຼາຍເຂດນີ້ເຂົາເຈົ້າຊິບໍ່ເຮັດນາ ນາປີນີ້ເຂົາເຈົ້າຊິບໍ່ເຮັດ ເຂົາເຈົ້າເຮັດແຕ່ອັນນັ້ນ ເຮັດແຕ່ນາແຊງ ນາປັງ ນາປີນີ້ບໍ່ໄດ້ເຮັດດອກ ເພາະວ່າຄັນເຮັດແລ້ວມັນກໍຖ້ວມ ຖ້ວມຕະຫຼອດ. ໂຕ ມັນເປັນເສັ້ນທາງລົດທ່ຽວໄປທ່ຽວມາເລີຍ ມັນມີໝ່ອງດຽວທີ່ຂ້າມຂົວໄດ້ ມັນມີເສັ້ນທາງດຽວທີ່ສາມາດສັນຈອນໄດ້. ຖ້າສົມມຸດວ່າບ່ອນນີ້ນີ້ ຂົວນີ້ຂາດເນາະ ເສັ້ນທາງນີ້ຊິບໍ່ມີໝ່ອງໄປເລີຍ ຊິບໍ່ມີໝ່ອງທ່ຽວເລີຍ. ເພາະວ່າຈັ່ງໃດ ລະຫວ່າງເມືອງນີ້ມັນມີສະພານດຽວທີ່ມັນສັນຈອນໄດ້ ມີສະພານດຽວ ມີເສັ້ນດຽວພ້ອມ ມັນກໍເລີຍ ນີ້ແຫຼະ ຄືວ່າ ລະຫວ່າງເມືອງຫາເມືອງນີ້ ມັນມີສະພານດຽວນີ້ແຫຼະ ທີ່ມັນສັນຈອນໄດ້. ໄປທາງອື່ນນີ້ຊິໄປທາງໃດ? ໂຄ້ງໄກເຕີບ ໄປທາງອື່ນ ໂຄ້ງໄກພ້ອມ. ສຽງດັງຄັກ ພຸ້ນ ສຽງບະເລັມຕຶມຕຳ. ເອົາ ໄປພີ່ນ້ອງເອີຍ ມື້ນີ້ມາເບິ່ງອັນນີ້ຊື່ໆ ມາເບິ່ງນ້ຳ ດຽວຊິໄປອີກບ່ອນອື່ນ ໜັກກວ່ານີ້ ຫຼາຍກວ່ານີ້ບ່ອນອື່ນ. 8 ແມັດ ປະມານ 7 ແມັດ 10 ແມັດພີ້ ອັນນີ້ຄື 10 ແມັດ. ເຂົາເບິ່ງຈັ່ງໃດອ້າຍອັນນີ້? ຮອດເລກ 53 53 ຄວາມໝາຍມັນ 53 54 7 ແມັດ ໂອ້ 40 7 ແມັດ 40 ເຊັນ. ແມ່ນ ໂດຍ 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 ໜຶ່ງ ສອງ ສາມ ສີ່ ໂດຍ ໂດຍ ອັນເດ້ເລກ 8 ທາງເທິງນະ. ອໍ ເຂົ້າໃຈແລ້ວ ໂດຍ ໂດຍ 8 ແມັດຮອດເທິງ 8 ແມັດຈາກພື້ນຫາເທິງ. ແມ່ນ ໄລ່ແຕ່ລຸ່ມຂຶ້ນມາ ໂດຍ ໄລ່ແຕ່ລຸ່ມລົງມາ. ໂອ້ 7 ແມັດ 40 ໂດຍ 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 ຂອບໃຈ ຂອບໃຈ. 5 ມື້ ຕົກ 10 ມື້ນີ້ຕາຍແທ້ໆ ແຖວນີ້ ອັນຕົກ 10 ມື້ນີ້ແຖວນີ້ຢູ່ບໍ່ໄດ້ລະ ພີ່ນ້ອງເອີຍ. ໂອເຄ ໂອເຄ ນ້ຳຂຶ້ນສູງແລ້ວ ພີ່ນ້ອງ ນີ້ຫໍແຈ້ງເຕືອນ ຫໍແຈ້ງເຕືອນເພິ່ນ ຍາມນ້ຳຂຶ້ນສູງແຮງ ກໍຊິມີໂຕນີ້ແຫຼະ. ເອົາ ໄປພີ່ນ້ອງ ສະຫວັດດີອີກຄັ້ງ ສະບາຍດີອີກເທື່ອ. ນີ້ຄືພາບບັນຍາກາດຂອງນ້ຳຢູ່ທີ່ສຸຍ ເມືອງຈຳພອນ ອ່າງນ້ຳສຸຍ ພີ່ນ້ອງ. ອັນນີ້ຄືທົ່ງນາເດີ ແຕ່ກ່ອນຈະເປັນນາ ແຖວນີ້ກໍຈະເຮັດນາແຊງ ຫຼື ນາປັງ. ດຽວນີ້ເຮັດບໍ່ໄດ້ແລ້ວ ເປັນທະເລສາບເລີຍ. ນ້ຳນີ້ມາຈາກທາງນີ້ເດ້ ນີ້ມາຈາກທາງນີ້ ທາງນີ້ປ່ອຍລົງ. ໂອ້ຍ ທາງນີ້ຫຼາຍເດ້. ອັນນີ້ຄືຄ້າຍໆວ່າອ່າງເກັບນ້ຳ ຖ້າຢູ່ໄທກໍຊິວ່າເຂື່ອນເນາະ. ຄັນເຂື່ອນກໍຄືວ່າແບບມີໂຕຜະລິດໄຟຟ້າ ແຕ່ອັນນີ້ອ່າງເກັບນ້ຳຊື່ໆ ອ່າງເກັບນ້ຳສຸຍ. ເຊິ່ງໄດ້ຍິນຂ່າວໆວ່າ ອັນສະໄໝພຸ້ນແຫຼະ ສະໄໝພະເຈົ້າໃນຫຼວງ ຣ.9 ທີ່ເພິ່ນມາຊ່ອຍ ທີ່ເພິ່ນມາຊ່ອຍ ຫຼື ເພິ່ນມາຊ່ອຍນີ້ແຫຼະ. ເວົ້າງ່າຍໆ ເພິ່ນກໍຊ່ອຍເຮັດ ໄດ້ຍິນວ່າແວ່ວວ່າຈັ່ງຊັ້ນແຫຼະພີ່ນ້ອງ ເພາະວ່າຂໍ້ມູນນີ້ກໍເຫັນອີກເພຈໜຶ່ງ ອ້າຍຜູ້ຂັບລົດພ່ວງເພິ່ນວ່າໃຫ້ຟັງນະ ເພິ່ນກໍຊ່ອຍໄດ໋ນີ້ໄດ໋ ໄດ້ຍ້ອນທາງປະເທດໄທ ຄິດວ່ານະ. ເອົາ ໄປພີ່ນ້ອງ ນີ້ກໍຄືແມ່ນ້ຳສຸຍ ເມືອງຈຳພອນ ແຂວງສະຫວັນນະເຂດ ເຊິ່ງກໍເປັນແມ່ນ້ຳ ອ່າງເກັບນ້ຳທີ່ໃຫຍ່ທີ່ສຸດ. ປ້າ ສຸດສາຍຫູສາຍຕາ ໄປພີ່ນ້ອງ ບໍ່ແມ່ນວ່ານ້ອຍໆເດ້ນີ້ ຫຼາຍ ຫຼາຍປະລິມານ. ໂອ້ ສົມມຸດວ່າຂະໜາດນີ້ຂາດລົງໄປພີ່ນ້ອງ ປ້າດໂທ້ ຕາຍເບິດເລີຍແລ້ວ ທັງລຸ່ມນີ້ ທັງພີ້ແຫຼະ. ຂະໜາດສ່ຳນີ້ເພິ່ນປ່ອຍລົງໄດ໋ນີ້ ບ່ອນນັ້ນມັນເປັນບ່ອນລະບາຍ ບ່ອນແຖວພະນະ ແຖວພະນັ້ນເປັນບ່ອນລະບາຍນ້ຳ ມີບ່ອນດຽວ ບ່ອນລະບາຍນ້ຳມີບ່ອນດຽວ. ແລ້ວບາດນີ້ພາຍນີ້ເກືອບເປັນກິໂລພຸ້ນໃດ໋ ພໍ່ແມ່ພີ່ນ້ອງ ບໍ່ແມ່ນແຄ່ ບໍ່ແມ່ນໃກ້ໆ. ທາງນີ້ເຂົາເຈົ້າເຮັດແຕ່ ເຮັດນາແຕ່ຍາມນີ້ແຫຼະ ເຮັດນາແຕ່ຍາມເມື່ອກີ້ນີ້ແຫຼະ ເດືອນ 4 ເດືອນ 3 ເດືອນ 4 ນີ້ ເຂົາເຈົ້າເຮັດນາແຕ່ຍາມນັ້ນ. ນົກເຂົາ ນົກເຂົາຂັນກຸກໆ ເຂົາເຈົ້າເຮັດນາແຕ່ຍາມນັ້ນ. ເບິ່ງ ເປີດມຸມກວ້າງໃຫ້ເບິ່ງພຸ້ນ ແມ່ພີ່ນ້ອງ ມຸມກວ້າງເດ້ນີ້. ໂອ້ ໂຕ ເຫັນນົກເຂົາຢູ່ໃນນີ້ເມື່ອກີ້. ໂອ້ ມັນຢູ່ລີ້ຢູ່ໃນນີ້ ມັນບໍ່ມີໝ່ອງຈັບ. ຫາປາຄືຊິໄດ້ຫຼາຍເນາະ ແມ່ພີ່ນ້ອງ. ຄືຊິກັກຫາປາແຖວນີ້ ສຸດສາຍຫູສາຍຕາທາງນີ້ກໍໄດ້ ຕ່າງແຕ່ມັນບໍ່ເລິກ. ຖ້າດົນໆໄປນີ້ມີໂອກາດຖ້ວມເບິດປາຍ ປາຍໄມ້. ເອົາ ຂຶ້ນມາເບິ່ງທາງນີ້ ດຽວຊິເລາະໄປເບິ່ງທາງພຸ້ນພີ່ນ້ອງ. ໂອ້ ນ້ຳຫຼາຍເດ້ ຈາກນີ້ຫາພຸ້ນ ປ້າ ໄກເຕີບເດ້ພີ່ນ້ອງ. ຕາມແຜນທີ່ເບິ່ງນີ້ກະກວ້າງ ຈາກຝັ່ງນີ້ຫາຝັ່ງພຸ້ນກໍ ໂອ້ ເປັນເກືອບຫຼາຍກິໂລເຕີບ. ຫຼາຍກິໂລເຕີບນະພີ່ນ້ອງ. ແລະສ່ວນນັ້ນມັນຊິເປັນເກາະພີ່ນ້ອງ ທາງກາງມັນຊິເປັນເກາະ. ເຄີຍ ຊ່ວງເຂົ້າພັນສານະ ມີຄູບາເພິ່ນມາຈຳພັນສາຢູ່ຫັ້ນ ມາຈຳພັນສາກາງເກາະ ມັນຊິເປັນເກາະ. ນ້ຳນີ້ມັນກໍໄຫຼມາທຸກທົ່ວລະທິດແຫຼະພີ່ນ້ອງ ພຸ້ນ ໄຫຼມາເບິດທາງນີ້ ມາເຕົ້າໂຮມກັນໝ່ອງດຽວ. ດຽວຊິພາໄປເບິ່ງທາງພຸ້ນໄປພີ່ນ້ອງ. ເຮົາຊິພາມາເບິ່ງ ບ່ອນທີ່ວ່າ ອັນນີ້ນະພີ່ນ້ອງ ບ່ອນເຂົາເຈົ້າລະບາຍນ້ຳ. ແຖວນີ້ຈະເປັນຮ້ານຂາຍເຄື່ອງຂາຍຂອງ ຮ້ານຂາຍເຄື່ອງດື່ມຫຼາຍແນວຫຼາຍປະເພດ ເຈົ້າຂາຍຢູ່ນີ້. ຈະມີຮ້ານກະຈອກກ໋ວຍຕຽວຫຼາຍແນວ ຈະວ່າສ່ວນຫຼາຍຄົນທີ່ມາແຕ່ທາງໄກ ເຂົາເຈົ້າຊິແວະມາກິນ ໄປຢູ່ໃກ້ ເຂົາເຈົ້າຊິມາຫຼິ້ນສ່ວນຫຼາຍ. ໂອ້ ນີ້ບ່ອນລະບາຍນ້ຳ ເຊິ່ງມັນຈະຢູ່ບ່ອນນີ້ເນາະ. ວ້າວ ໂອ້ ມາຍກອດ ເຫັນບໍ່ພີ່ນ້ອງ? ເຊິ່ງມັນຊິ ອັນນີ້ນ້ຳຫຼາຍເດ້ ມັນຈັ່ງລົ້ນຂຶ້ນມາ ຄັນນ້ຳໜ້ອຍມັນຊິບໍ່ລົ້ນຂຶ້ນມາດອກ. ອັນນີ້ນ້ຳຫຼາຍ ປາດໂທ້ ຖືວ່າແບບມັນຫຼາຍແຮງ ເຂົາກະກະໄວ້ພໍດີ ແບບວ່າບໍ່ໃຫ້ມັນລົ້ນຂັ້ນພາຍເນາະ ບໍ່ໃຫ້ມັນລົ້ນຂັ້ນພາຍ ແລ້ວເຂົາກໍຈະໃຫ້ມັນລົ້ນອອກມານະ ພໍ່ແມ່ພີ່ນ້ອງ. ໂອ້ ມັນລົງໝ່ອງນັ້ນໄດ້ເດ້ ດຽວເຮົາໄປເບິ່ງໝ່ອງຫັ້ນກ່ອນ. ທາງນີ້ໜ້າຈະບໍ່ມີ ນີ້ ໂອ້ ເບິ່ງທາງນີ້ກໍເບິ່ງສຸດສາຍຫູສາຍຕາ ໂອ້ຍ ສຸດສາຍຫູສາຍຕາເລີຍພີ່ນ້ອງ ໄກເຕີບເດ້ ເປັນກິໂລພຸ້ນ ໄປພີ່ນ້ອງເອີຍ ໄກກັນມາຫາໄກ. ມາທາງນີ້ບາດນີ້ ມາເບິ່ງທາງນີ້ ນີ້ທາງນີ້ ເປັນຈັ່ງໃດບາດ ເຫັນບໍ່? ທາງນີ້ນະຖ້ວມເບິດເລີຍ ພີ້. ອໍ ໂທ້ ທາງນີ້ຖ້ວມໝົດເລີຍນີ້. ສົມພໍດອກ ເຂົາຈັ່ງເຮັດແຕ່ນາປີ ນາປັງ ເຂົາຈັ່ງໄດ້ເຮັດແຕ່ນາແຊງທາງນີ້ ເຮັດນາປີບໍ່ໄດ້ດອກ. ໂອ້ ໂຕ ໄປພີ່ນ້ອງ ຈັກມັນຊິເປັນຄັນນາຫຼືບໍ່ ເພາະນ້ຳລົງແລ້ວ ຢ່າມັນ ອັນນີ້ກໍເປັນຄອງນ້ຳເລີຍ ຄັນໂທລະສັບຕົກລົງນີ້ກໍບໍ່ມີສິດໄດ້ຄືນເລີຍ ຈະຊິລົງງົມກໍຄືຊິບໍ່ໄດ້ແລ້ວ ນ້ຳແຮງປານນີ້ ສຽວຢູ່ເດ້. ເບິ່ງທາງນີ້ກໍສ່ຳວ່າຖ້ວມ ຖ້ວມສຸດສາຍຫູສາຍຕາພຸ້ນ ຖ້ວມເບິດເລີຍນະ ທາງພຸ້ນ ເບິດເລີຍ ເຂດນີ້ເບິດເລີຍນະ ເນາະ. ສົມມຸດວ່າຄັນຄືກັບແຕ່ກ່ອນນະ ແຕ່ກ່ອນບ່ອນນີ້ມັນອາດຈະເປັນຄືແບບນັ້ນແຫຼະ ມັນສຸດບ່ອນໃດເຂົາເຈົ້າກໍຂັ້ນເປັນຄັນພາຍເລີຍ. ແຕ່ວ່າຄິດວ່າເຂົາໜ້າຈະ ເຂົາກໍຊິປະເມີນແບບ ຖ້າຂັ້ນທາງພຸ້ນຫຼາຍກໍມັນກໍຊິເຂົ້າໄປທາງບ້ານຄົນນຳ ເຂົາກໍເລີຍຂັ້ນແຕ່ຊ່ວງນີ້. ຖ້າຂັ້ນຕ່ຳຫຼາຍເນາະ ຖ້າຂັ້ນຕ່ຳຫຼາຍມັນຊິຖ້ວມຮອດບ້ານຄົນພຸ້ນແຫຼະ. ແມ່ນແຫຼະ ເຂົາກໍເລີຍຂັ້ນ ກໍເລີຍຂັ້ນຊ່ວງນີ້ ສະໄໝເພິ່ນເຮັດພຸ້ນແຫຼະ. ອາດຊິແມ່ນ ໂອ້ ໂອ້ ໂຕ ນ້ຳໄຫຼຫຼາກຫັ້ນເດ້ ຫຼາຍອີ່ຫຼີ. ເອົາ ຊິຈົບພຽງເທົ່ານີ້ແຫຼະ ພາຊົມບັນຍາກາດນ້ຳຊຸຍ ອ່າງເກັບນ້ຳຊຸຍເມືອງຈຳພອນ ແຂວງສະຫວັນນະເຂດ. ປີໜຶ່ງກໍໄດ້ເຫັນນ້ຳໄຫຼອອກເທື່ອໜຶ່ງໄປພີ່ນ້ອງ ແລ້ວແຕ່ໂອກາດນ້ຳຂຶ້ນແຮງ. ທາງນີ້ກໍໃຊ້ງານບໍ່ໄດ້ແລ້ວ ຜັກຂາຫຍ້າຄີງຕາຍໄປແລ້ວທາງນີ້. ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີອີກຄັ້ງໜຶ່ງ. ຫຼັງຈາກທີ່ເມື່ອກີ້ນີ້ເຮົາຖ່າຍຢູ່ເທິງສະພານພຸ້ນເນາະ ເມື່ອກີ້ນີ້ເຮົາຢູ່ເທິງສະພານພຸ້ນ ວັນນີ້ເຮົາມາຢູ່ໃກ້ໆນ້ຳ. ປາໂຕ ນ້ຳຖືວ່າໄຫຼແຮງເຕີບແລ້ວພໍ່ແມ່ພີ່ນ້ອງ ພັດລົງນີ້ກໍ ແຕ່ວ່າອ້າຍນີ້ລາວຢືນໄດ້ເສີຍ ຂາລາວແຂງແຮງເດ້. ນະ ພໍ່ແມ່ພີ່ນ້ອງ ຖ້າຂາບໍ່ແຂງແຮງ ຢືນບໍ່ໄດ້ເດ້ນີ້. ແຕ່ເບິ່ງ ນ້ຳມັນໄຫຼລົງນີ້ແບບວ່າ ເປັນເສດເປັນສາຍເລີຍ. ພ້ອມກັນເລີຍນະ ຄື້ນກໍໄດ້ ເວບ ເວບ ເອີ້ນວ່າເວບເນາະ ເວບມັນກໍພ້ອມກັນພ້ອມເນາະ. ຄືຊິຍາກຢູ່ດອກປາກໍໄດ້ ເພາະວ່ານ້ຳໄຫຼແຮງ. ພໍ່ແມ່ພີ່ນ້ອງວ່າຈັ່ງໃດ? ປາມັນກໍເອົາຍາກຢູ່ດອກ. ປົກກະຕິເຫັນປາມັນຊິຂຶ້ນມາແຕ່ຝັ່ງພຸ້ນເນາະ ຂຶ້ນມາແຕ່ຝັ່ງພຸ້ນແລ້ວມັນໂດດຂຶ້ນ ຈົງເຈັງ ຈົງເຈັງ. ອັນນີ້ບໍ່ຄ່ອຍເຫັນປາໂດດຂຶ້ນນະພີ່ນ້ອງ. ເບິ່ງຄື້ນນ້ຳບໍ່ ໂຕ ໜ້າຫວາດສຽວ ໜ້າຫວາດສຽວມາກ. ແຕ່ວ່າບ່ອນນັ້ນມີປາຊິວເດ້ພີ່ນ້ອງນະ ປາຊິວໂດດດອງແດງດອງແດງນະ ປາຊິວເຫັນບໍ່? ຈັກວ່າໂຕດຽວນັ້ນແຫຼະ ສີ່ຫ້າຫົກໂຕນັ້ນແຫຼະ ແຕ່ວ່າໂຕໂດດຂຶ້ນວິດແລ້ວມັນກໍແລ່ນຂຶ້ນເລີຍນັ້ນກໍມີ ໂຕບໍ່ວິດກໍຕົກລົງມາຄືເກົ່າ. ໂຕນ້ອຍ ໂຕນ້ອຍຢາກຂຶ້ນມາຫຼິ້ນອັນອ່າງນ້ຳໃຫຍ່ ໂຕໃຫຍ່ພັດບໍ່ຢາກຢູ່ແລ້ວນີ້ ຢາກລົງຫາປະສົບການທາງອື່ນ. ຜູ້ໃສ່ເບັດກໍໄປເບິດແລ້ວ. ໂອ້ຍ ພີ່ນ້ອງ ອັນນີ້ແຄ່ນ້ຳບໍ່ແຮງນີ້ ຄັນແຮງກວ່ານີ້ແຮງຊິແບບເປັນຄື້ນເລີຍ. ຄິດວ່າຄັນແຮງກວ່ານີ້ມັນຊິບໍ່ເປັນຄື້ນດອກໂຕນີ້ ມັນຊິລຽບເລີຍເນາະ ແມ່ນບໍ່ພີ່ນ້ອງ? ເພາະວ່ານ້ຳມັນແຮງເດ້ ມັນຊິລຽບເລີຍແຫຼະ. ສຸດຍອດ ສຸດຍອດອີ່ຫຼີ. ພາບບັນຍາກາດແບບນີ້ຫາຍາກ. ເບິ່ງໃກ້ໆນີ້ພຸ້ນ ສຸດສາຍຫູສາຍຕາ. ຕົງນັ້ນທີ່ມັນເປັນເກາະ ແມ່ນບໍ່? ມັນເປັນເກາະ ນີ້ແຫຼະ. ໂອ້ຍ ຍາມນ້ຳກໍເປັນຕາຢ້ານ ຍາມແລ້ງກໍເປັນຕາຢ້ານແດດ ແດດແຮງໂພດ. ຍາມຝົນຕົກກໍເປັນຕາຢ້ານນ້ຳໄຫຼແຮງ. ໄພທຳມະຊາດ ບໍ່ມີຫຍັງຕໍ່ຕ້ານຢູ່ໄດ້. ຮູ້ຢູ່ລ່ວງໜ້າວ່າຝົນຟ້າຄະນອງ ມັນຊິເກີດຂຶ້ນພາຍຸ ແຕ່ວ່າມັນບາງເທື່ອກໍບໍ່ມີຫຍັງຢັບຢັ້ງມັນໄດ້ ໄພທຳມະຊາດມັນແຮງນະ ຫຼາຍໆ. ເອົາ ມື້ນີ້ກໍຊິພຽງເທົ່ານີ້ແຫຼະ ມາເບິ່ງບ່ອນແມ່ນ້ຳສຸຍ ນ້ຳສຸຍ ເມືອງຈຳພອນ ແຂວງສະຫວັນນະເຂດເນາະ.